ວັນໃນຕອນນີ້ຖືວ່າມາຕິດຕາມອີກໜຶ່ງພິທີໃນການສະເຫຼີມສະຫຼອງເນາະ ຄົບຮອບ 1 ປີຂອງການດຳເນີນທຸລະກິດຂອງທາງດ້ານ ແອມວິສ ຢູນິເທດ ຈຳກັດ ປະເທດໄທ ຈັດງານສະເຫຼີມສະຫຼອງຄົບຮອບ 1 ປີໃນການດຳເນີນທຸລະກິດຜະລິດຕະພັນອາຫານເສີມ ໄຟໂຕເອຊີ ແລະກໍໂຊຈັງເນາະ. ເນື້ອໃນລາຍລະອຽດມາຕິດຕາມ ແລະກໍພາບບັນຍາກາດພ້ອມໆກັນ. ສຳລັບງານສະເຫຼີມສະຫຼອງຄົບຮອບ 1 ປີຂອງຄອບຄົວ ແອມວິສ ຢູນິເທດ ໄດ້ຈັດຂຶ້ນເນາະ ຢູ່ທີ່ CDC Crystal Design Center ກຸງເທບ ປະເທດໄທ ໃນຕອນແລງຂອງວັນທີ 7 ກັນຍາ 2018 ທີ່ຜ່ານມາ, ຊຶ່ງວ່າພາຍໃນງານນີ້ມີບັນດາແຂກຮັບເຊີນ VIP ແລະບັນດາສະມາຊິກເປັນຄອບຄົວ ແອມວິສ ເຂົ້າຮ່ວມເກືອບ 500 ທ່ານ. ສຳລັບການສະເຫຼີມສະຫຼອງຄົບຮອບ 1 ປີຂອງ ແອມວິສ ຢູນິເທດ ເປັນການສະແດງເຖິງຄວາມເຕີບໃຫຍ່ຂະຫຍາຍຕົວທາງດ້ານທຸລະກິດ, ການຕະຫຼາດ, ທາງດ້ານການຂາຍຂອງຜະລິດຕະພັນອາຫານເສີມ ໄຟໂຕເອຊີ ແລະກໍຜະລິດຕະພັນໂຊຈັງ, ຊຶ່ງວ່າເປັນຜະລິດຕະພັນທີ່ມີຄຸນນະພາບໃນການເບິ່ງແຍງດູແລສຸຂະພາບຂອງຄົນທີ່ທ່ານຮັກ. ໃນການສະເຫຼີມສະຫຼອງຈັດຂຶ້ນຢ່າງຍິ່ງໃຫຍ່ສວຍງາມ, ເປີດສາກດ້ວຍການສະແດງໂຊທີ່ໜ້າຕື່ນເຕັ້ນເນາະ ແລະກໍໜ້າສົນໃຈພາຍໃນງານ ແລະໃນພິທີທ່ານ ທີວິໄຊ ນຳທັບຈະເລີນ ປະທານກຳມະການບໍລິສັດ ແອມວິສ ຢູນິເທດ ຈຳກັດ ປະເທດໄທ ໄດ້ຂຶ້ນກ່າວເປີດງານ ພ້ອມທັງນຳສະເໜີແນວທາງນະໂຍບາຍ ແລະເຄັດລັບໃນການດຳເນີນທຸລະກິດຂອງ ແອມວິສ ຢູນິເທດ ຊຶ່ງທ່ານໄດ້ສະແດງຄວາມຕ້ອນຮັບແກ່ສະມາຊິກທຸກທ່ານທີ່ເປັນສະມາຊິກຄອບຄົວຂອງ ແອມວິສ ທີ່ມຸ່ງໝັ້ນໃນການພັດທະນາຕົນເອງ ຈົນໄດ້ຮັບຜົນສຳເລັດໃນອີກບາດກ້າວໜຶ່ງ. ແອມວິສ ໄດ້ເປັນຕົວແທນໃນການນຳສະເໜີຜະລິດຕະພັນອາຫານເສີມທີ່ດີຕໍ່ສຸຂະພາບ ເຊັ່ນ ຜະລິດຕະພັນທາງດ້ານ ໄຟໂຕເອຊີ ແລະກໍສານສະກັດຈາກໝາກໄມ້ລວມ ພ້ອມທັງຜະລິດຕະພັນໂຊຈັງ ຊຶ່ງເປັນຜະລິດຕະພັນແບບແຄບຊູນທີ່ມີສ່ວນປະສົມຂອງນ້ຳມັນສົນເຂັມແດງເນາະ, ຊຶ່ງວ່າເປັນເຈົ້າດຽວໃນການຮັບລິຂະສິດນຳເຂົ້າ ແລະຈຳໜ່າຍພຽງຜູ້ດຽວ. ທ່ານປະທານກຳມະການຍັງໄດ້ກ່າວຕື່ມອີກວ່າ ແອມວິສ ຢູນິເທດ ແມ່ນໄດ້ໃຫ້ໂອກາດແກ່ຜູ້ຕ້ອງການຢາກມີລາຍຮັບ, ຢາກພັດທະນາຕົນເອງ ແລະແບ່ງປັນຄວາມສຸກແກ່ຜູ້ອື່ນ ໂດຍມອບຜະລິດຕະພັນອາຫານເສີມທີ່ດີຕໍ່ສຸຂະພາບ. ນອກນັ້ນ, ພາຍໃນງານ ແອມວິສ ເນາະ ຍັງໄດ້ມອບທຶນສະໜັບສະໜູນທີມແບດມິນຕັນເຍົາວະຊົນຂອງໄທເປັນຈຳນວນເງິນ 1 ລ້ານບາດ ຫຼື 250 ກວ່າລ້ານກີບ, ຊຶ່ງວ່າເປັນທີມທີ່ສ້າງຊື່ສຽງໃຫ້ແກ່ປະເທດໃນຫຼາຍໆສະໜາມນັ້ນເອງ. ແລະພິເສດເນາະ ໃນງານເນາະ ຖືວ່າເພິ່ນຄົບຮອບ 1 ປີຂອງຄອບຄົວ ແອມວິສ ຍັງໄດ້ມີການຮັບເຊີນເອົາ ແບຣນແອມບາສເດີ ຜະລິດຕະພັນ ໄຟໂຕເອຊີ ທ່ານນາງ ບູມ ປະນັດດາ ວົງຜູ້ດີ ແລະກໍພ້ອມດ້ວຍ ແບຣນແອມບາສເດີ ຜະລິດຕະພັນໂຊຈັງເນາະ ທ່ານນາງ ກົບ ສຸວະນັນ ພ້ອມດ້ວຍສາມີ ຊຶ່ງວ່າ ແບຣນແອມບາສເດີ ທັງສອງຜະລິດຕະພັນນີ້ເນາະ ໄດ້ສ້າງຄວາມເຊື່ອໝັ້ນໃຫ້ແກ່ລູກຄ້າ ແລະສະມາຊິກຂອງຄອບຄົວ ແອມວິສ ຢູນິເທດ. ນອກຈາກນີ້ ພາຍໃນງານຍັງມີການຖ່າຍຮູບລວມ ພ້ອມທັງຈັດສຳພາດພິເສດແບບເປີດໃຈ ກ່ຽວກັບການໄດ້ທົດລອງຜະລິດຕະພັນຂອງແບຣນແອມບາສເດີ ທັງສອງຜະລິດຕະພັນເທິງເວທີເນາະ, ຊຶ່ງວ່າ ແບຣນແອມບາສເດີ ທັງສອງຜະລິດຕະພັນ ລ້ວນແລ້ວແຕ່ເປັນຜູ້ທີ່ສັງຄົມໄທຍອມຮັບ, ເພື່ອນບ້ານຮູ້ຈັກກັນດີ, ເປັນພະລັງ ແລະແຮງຊຸກຍູ້ເຮັດໃຫ້ຄອບຄົວ ແອມວິສ ຢູນິເທດ ໄດ້ຮັບຄວາມໄວ້ວາງໃຈ, ເຊື່ອໝັ້ນຕໍ່ຜະລິດຕະພັນ, ເປັນແຮງບັນດານໃຈເນາະ ໃຫ້ແກ່ການພັດທະນາຕົນເອງ ແລະໃຫ້ໂອກາດແກ່ທຸກຄົນ ທັງສຸຂະພາບທີ່ດີ ແລະລາຍຮັບທີ່ດີ. ການສະເຫຼີມສະຫຼອງຄົບຮອບ 1 ປີ ແອມວິສ ຢູນິເທດ ບັນດາແຂກ VIP ແລະຄະນະຜູ້ບໍລິຫານ ຍັງໄດ້ພ້ອມກັນປາດເຄັກເນາະ ເພື່ອສະເຫຼີມສະຫຼອງໃນງານຄັ້ງນີ້ອີກດ້ວຍເນາະ ແລະເຮົາກໍໄດ້ມີການເກັບພາບບັນຍາກາດພາຍໃນງານຄັ້ງນີ້ໃຫ້ທ່ານຜູ້ຊົມໄດ້ຕິດຕາມສຳລັບໃນໄລຍະນີ້ນັ້ນເອງ.